ພາບອິນໂດເນເຊຍຕົກຮອບເປັນທີມທີສາມເນາະ. ໂອ້ ລາວກໍພາຍໄດ້ ພາຍ ພາຍພັດນະ. ໄອ້ຈ້ອຍນີ້ຍັງບໍ່ຢາກພາຍທໍ່ໄອ້ພັດນະເນາະ. ໄອ້ພັດພາຍແທ້ເດ້. ເອົາ ມາແລ້ວເນາະ ກຳລັງສູ້ຊີກັນມາເນາະ ປັດຈຸບັນເນາະ. ບ້ານປາກແບງຢູ່ເມືອງພົງ ພົບກັບຫ້ອງວັດທະນະທຳຢູ່ເມືອງແປວເນາະ. ເອົາກັນມາ ກຳລັງສູ້ຊີກັນມາເນາະ. ທີມໃດຊະນະເນາະ ເປັນທີມຂອງກຸ່ມອິນໂດເນເຊຍ ຈະຕົກຮອບເປັນທີມທີສາມເນາະ ຕາມຈັບກຸ່ມການເມືອງໄປເນາະ. ປັດຈຸບັນຕົກຮອບໄປແລ້ວສອງທີມເນາະ ມີກຸ່ມເສດຖະກິດ ແລະ ກຸ່ມການເມືອງເນາະ. ແຕ່ປາກແປວນັ້ນແຮງຕົກນະ. ຕາມໄປທີມທີສາມ ຫຼືວ່າບ້ານປາກແບງເນາະ. ປັດຈຸບັນເຮືອສອງລຳກຳລັງສູ້ຊີກັນຢູ່ເນາະ. ເອົາ ມາແລ້ວ ມາແລ້ວ ສູ້ຊີກັນມາເນາະ. ເອົາ ມາແລ້ວເນາະ ຜູ້ບໍລິຫານກະບໍ່ຍອມເນາະ. ເພິ່ນກະເບິດເຕັມທີ່ເນາະ ບ້ານປາກແບງກະເບິດເຕັມທີ່ເນາະ. ຖ້າທີມອິນໂດເນເຊຍຈະຕົກຮອບເນາະ ໄປນັ່ງກິນເບຍເນາະ. ສະນັ້ນເພິ່ນເອົາເຕັມທີ່ເນາະ. ເບິດກັນມາແລ້ວເນາະ ເອົາເຕັມທີ່ ມາກັນມາ ເອົາກັນແລ້ວ ປາກແບງເອົາເຕັມທີ່. ຈະໄດ້ໄປຊິງທີໜຶ່ງ ຫຼືວ່າຈະຕົກຮອບເນາະ ຍັງບໍ່ຮູ້ເທື່ອເນາະ. ປັດຈຸບັນເຮືອສອງລຳກຳລັງສູ້ຊີກັນມາຢູ່ເນາະ. ເອົາ ເບິ່ງກັນ ເບິ່ງກັນມາແລ້ວເນາະ. ຍັງປະມານຢູ່ 150 ແມັດເນາະ ກຳລັງຈະຮອດເສັ້ນໄຊເນາະ. ເອົາ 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 ເບິ່ງວ່າໄດ້ທັນກໍເອົາເຕັມທີ່ເນາະ. ເອົາ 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 ສັດຫາກິນເດ້ ສັດຫາກິນ. ສັດຫາກິນ. ປາກແບງຕົກຮອບເນາະ.